ຕືອນໄພພໍ່ຄ້າແມ່ຄ້າອອນລາຍ ແລະ ຮ້ານຄ້າທຸກປະເພດ, ມິດສາຊີບຮູບແບບໃໝ່ກຳລັງລະບາດ, ປ່ຽນ QR ໂຄດ ຫຼອກໂອນເງິນເຂົ້າບັນຊີໂຈນແບບໜ້າຕາເສີຍ. ໃນຍຸກທີ່ການຈ່າຍເງິນຜ່ານທະນາຄານ ຫຼື QR ໂຄດ ກາຍເປັນເລື່ອງປົກກະຕິ, ໂດຍສະເພາະຕາມຮ້ານຄ້າ ແລະ ປ້ຳນ້ຳມັນໃນເຂດຕົວເມືອງ, ຫຼ້າສຸດໄດ້ມີມິດສາຊີບໃຊ້ວິທີໃໝ່ ດ້ວຍການນຳ QR ໂຄດຂອງຕົນເອງໄປປ່ຽນ QR ໂຄດຂອງຮ້ານ ເພື່ອໃຫ້ລູກຄ້າໂອນເງິນເຂົ້າບັນຊີໂຈນ. ຜູ້ໃຊ້ເຟສບຸກ ໄອ້ນົນ ໄດ້ໂພສຄລິບວິດີໂອຈັບພາບໄດ້ ຂະນະທີ່ຄົນຮ້າຍກຳລັງນຳ QR ໂຄດໄປປ່ຽນທີ່ປ້ຳນ້ຳມັນແຫ່ງໜຶ່ງ ໃນເຂດເມືອງໄຊທານີ ນະຄອນຫຼວງວຽງຈັນ. ໂຊກດີທີ່ທາງປ້ຳມີກ້ອງວົງຈອນປິດ ເຮັດໃຫ້ເຫັນພຶດຕິກຳໄດ້ທັນເວລາ. ແຕ່ທີ່ໜ້າເປັນຫ່ວງ, ມີບາງຄົນເຂົ້າມາສະແດງຄວາມຄິດເຫັນໃນໂພສບອກວ່າ ບໍ່ແມ່ນມີພຽງແຕ່ປ້ຳນ້ຳມັນ, ແມ່ນແຕ່ຮ້ານຂາຍຊີ້ນ ແລະ ຮ້ານຄ້າທົ່ວໄປກໍເຄີຍຖືກແອບປ່ຽນ QR ໂຄດມາແລ້ວ. ເພື່ອບໍ່ຕົກເປັນເຫຍື່ອ, ບໍ່ເສຍເງິນທີ່ເຮົາຄວນໄດ້ໄປໃຫ້ມິດສາຊີບ, ເຮົາມາຮູ້ວິທີປ້ອງກັນ. ກ່ອນເປີດຮ້ານ, ຄວນກວດເບິ່ງ QR ໂຄດທຸກຄັ້ງ. ຫຼັງປິດຮ້ານ, ຄວນມ້ຽນ QR ໂຄດເຂົ້າໄວ້, ໃຫ້ລູກຄ້າກວດຊື່ບັນຊີກ່ອນຢືນຢັນໂອນ. ເຈົ້າຂອງຮ້ານຄວນເຊັກຍອດເງິນເຂົ້າທຸກຄັ້ງ. ຢ່າປະໝາດ, ເພາະຄວາມພາດພຽງເລັກນ້ອຍ ອາດເຮັດໃຫ້ເງິນທັງມື້ໄຫຼເຂົ້າບັນຊີມິດສາຊີບໂດຍບໍ່ຮູ້ຕົວ. ຂໍໃຫ້ເຈົ້າໜ້າທີ່ ຫຼື ພາກສ່ວນທີ່ກ່ຽວຂ້ອງ ສາມາດຈັບຕົວພວກໂຈນມິດສາຊີບນີ້ມາດຳເນີນຄະດີຕາມລະບຽບກົດໝາຍໂດຍໄວ.